ສະບາຍດີ ສະບາຍດີພໍ່ແມ່. ກະມື້ນີ້ໄດ້ມາພົບມາພໍ້ກັບພໍ່ຊິງກັບແມ່ນາງເນາະ. ອັນຊື່ເຕັມວ່າຈັ່ງໃດກໍເພາະລູກ ອັນບໍ່ຈື່ ຂໍໂທດຫຼາຍໆ. ວັນນະຊິງເດ້ເນາະ. ພໍ່ວັນນະຊິງ ແລ້ວກໍແມ່ນາງ ພີ່ນ້ອງເອີຍເນາະ. ຈັ່ງຊີ້ແຫຼະພີ່ນ້ອງເອີຍ. ໂດຍ ກໍຖືວ່າມື້ນີ້ເນາະ ເພິ່ນກໍໄດ້ຕ້ອນຮັບກັບສູ່ທີມງານຂອງພີ່ນ້ອງເຜົ່າຕົງເຫຼືອງເຮົາ ໂດຍສະເພາະຄືອາຫານການກິນເປັນອາຫານແລງມື້ນີ້ພີ່ນ້ອງເອີຍເນາະ. ມີທັງ ປາດໂທ້ ມີ ອັນນີ້ແມ່ນທອດຫຍັງແມ່? ທອດນົງໄກ່ເນາະ. ນີ້ ແລ້ວກໍມີອາຫານທີ່ສຸດຍອດມາແຕ່ໄກ ແລ້ວກໍແຊບທີ່ວ່າສາວຕິກມັກ ກໍຄືກຸ້ງ ພີ່ນ້ອງເອີຍ. ນີ້ ແລ້ວກໍມີທັງ ອັນນີ້ເປັນຫຍັງພໍ່ນີ້? ພັນໝູເນາະ. ໂທ້ໆໆໆ ເອົາ ກິນເດີສາວຕິກ ບໍ່ຕຸ້ຍບໍ່ຍອມເດີສາວຕິກ. ສາວລີຄືກັນເນາະ. ນີ້ ປາດໂທ້ ເພິ່ນມັກຂະໜາດເດ້ແມ່. ເດີແມ່ເຈ້ຍເດີ ທາງພໍ່ສະຕິບອນເດີ. ຄັນບໍ່ໄວ້ກໍໝົດ ເນາະ. ໂທ້ ຂອບໃຈພໍ່ແມ່ທີ່ຈົ່ງໃຫ້ລູກໃຫ້ເຕົ້າເນາະ. ມາ ກິນເຂົ້າກັນບັດນີ້ພໍ່ແມ່ເອີຍເນາະ. ແຊບບໍ່ບຸນລອດ ແຊບບໍ່? ແຊບບໍ່? ໂດຍ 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 ເສຍອົງ. ຄຸນກັບບຸນລອດນະ. ຂອບໃຈເດ້ ເຮັດຈັ່ງໃດ ຂອບໃຈ. ເອີ ຊິນີ້ເດ້ ໂອ້ ນີ້ ເອົາ ຊິນີ້ ຕອນນີ້ມັນຟຸດກ່ອນ. ເປັນໄງ? ເສື້ອໃຫ້ບຸນລອດລາຍພື້ນກ່ອນເດີ. ໂດຍ ຕິດກໍໄດ້ ຕິດກໍໄດ້ ດີກໍໄດ້. ເສື້ອໃຫຍ່ໄວ້ກິນກໍໄດ້ ລຸງບໍ່ໄດ້ຢາກໃຫ້ເຂົາກໍໃຫ້. ໂດຍ ແລ້ວແມ່ຢາກຝາກໃຫ້ຜູ້ໜຶ່ງນະ ມີເສື້ອຕົວໃຫຍ່ໆຕົວໜຶ່ງ. ພວກອັນລາວ ແມ່ເຫັນຢູ່ອັນ ພວກເຈົ້າຂອງເຂົານະ ເຂົານະ ລາວ ຍັງຢູ່ບໍ່? ຜູ້ຍິງຜູ້ຊາຍ? ຜູ້ຕິດຕຸ້ຍ. ຊາຍ ຊາຍ ຊາຍມີແຕ່ພໍ່ຄິງ. ຜູ້ຕິດຕຸ້ຍໃຫຍ່ໆ ລາວຟ້ອນນະ ແມ່ນແຫຼະ ພໍ່ຄິງເນາະ. ຍັງຢູ່ບໍ່? ຢູ່ຫັ້ນບໍ່? ແມ່ນບໍ່ເນາະ? ຕອນພວກນ້ອງເຮົາໄປຢູ່ ເຂົາໃຫຍ່ພໍ່ຄິງເນາະ ເຂົາໄທບໍ່ໄປເນາະ. ໄປ ໄປເລີຍ. ມີພໍ່ບຸນໄທກັບພໍ່ຄິງ. ຜູ້ຕິດຕຸ້ຍນີ້ ຜູ້ລາວຟ້ອນ ລາວໄປປ້ອນນະ ລາວກໍຈະດຶງລາວຂ້າງນະ. ໄອ້ຄູນ ຄູນເດ້. ແມ່ມີເສື້ອຄົນນີ້ຢາກຝາກໃຫ້ລາວ. ກໍຢ່າໄປທາງນັ້ນ ເຂົາດຶງລາວອອກ ເມົາ. ລູກບຸນນຳເດ້ ເກີບຕ່າງປະເທດໃຫ້ຄູ່ໜຶ່ງເດີ. ຂອບໃຈ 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 ໄດ້ເກີບ ໄດ້ຂອງຂວັນພີ່ນ້ອງເອີຍ. ແຊບໜຶ່ງໂດດ. ເພິ່ນວ່າຍັງ ຍັງແຊບ ແຊບບໍ່ລູກ? ແຊບບໍ່? ໂປະ ປາບັກສິບເປັນຈັ່ງໃດ? ປາບັກສິບ. ໂຕບັກໃຫຍ່ພີ່ນ້ອງແມ່ ແຊບໆກັນເລີຍ. ສາວຕິກຢາກກິນມື້ນັ້ນ ເພາະວ່າມື້ນັ້ນມື້ບຸນເດ້ ມັນຄົນຫຼາຍ ມື້ນັ້ນເຕັມເຮືອນເລີຍ. ໄດ້ຈານດຽວ ໃຫ້ແລ້ວເນາະ ເຮົາກິນຈານດຽວມັນໝົດ. ມື້ອື່ນມາ ລ້ຽງເອົາໄວ້ແມ່ແທ້ໆເດີ. ແລ້ວກໍໝົດທັງທະເລ. ຂາຍເສື້ອຈັກໜ້ອຍ 10 ໂມງເຄິ່ງກໍໄປນອນເຮືອນເຂົາເຈົ້າ ເຂົາຍັງໄປສ່ອງທອງ. ອໍ ແອມ ແອມ ນອນ ຈອດນອນນຳຕື່ມນະມື້ນີ້ ມານອນຢູ່ນີ້ ເພື່ອນ ຈອດນອນນຳຕື່ມຄືນນີ້. ເພາະລູກຊຽນໄດ້ຂຶ້ນຮ້ານຢາເພາະ ອັນແບບວ່າຂຶ້ນ ອັນແບບວ່າຕັ້ງສູດນະ ຕັ້ງສູດບ້ານແດ່ ມັນຕັ້ງແຕ່ໝໍໄລນີ້ເຮັດບໍ່ຮູ້ຫຍັງນີ້ນະ ແລ້ວກະມາຢູ່ຫັ້ນກະບໍ່ໄດ້ສູດບ້ານ ແລ້ວກະເຮັດອັນ ເສຍເຄາະເສຍຫຍັງເນາະ ເສຍເຄາະເສຍນາມ ແລ້ວກະເຮັດບຸນນັ້ນນະ ເພິ່ນອັນທຳບຸນນະ ສູດບ້ານ ແລ້ວບັດນີ້ອັນ ເພິ່ນເອົາໂຊກເອົາໄຊນຳ ໂດຍ ພໍ່ແມ່ບໍ່ໄປຫາລູກເດີນີ້ ຫາເນາະ ມື້ໃດຈະເຮັດ ແຕ່ວ່າເຮົາໄວທີ່ສຸດ ເພາະວ່າທາງອີກຕື່ມປະມານ 2 ອາທິດພຸ້ນ ອັນການກວດຢາຈະສຳເລັດ ແລ້ວຈາກນັ້ນເຂົາສົ່ງອັນເອກະສານມາແຂວງ ແຂວງຊິລົງໄປກວດອັນໂຮງງານຜະລິດບັດນີ້ ວ່າຈະໄດ້ມາດຕະຖານບໍ່ຫັ້ນນະ. ກໍດີໃຈນຳລູກ ແຕ່ພະຍາຍາມໃຫ້ມັນຖືກຕາມ ອຢ ເນາະ. ໂດຍ ແມ່ນລະ ຖືກຕາມ ອຢ ແລ້ວເຮົາກໍຂາຍໄດ້ສະບາຍ. ໂດຍ ກໍຊ່ວຍເຜົ່າຕົງເລື່ອງກໍດີແລ້ວ. ແມ່ນລະ ຕົວໃດທີ່ວ່າບໍ່ພຽງພໍກໍລະດົມທຶນຄືນເອົາເນາະ. ເນາະ ແຕ່ວ່າພາກສ່ວນໜຶ່ງກໍສວຍໂອກາດໄດ້ ຄືເຫັນວ່າເນາະ ແມ່ນລະ ເວົ້າຫັ້ນນະ. ເປັນຫຍັງ ຄັນເຮົາຮັບປະກັນທາງດ້ານ ອຢ ລະ ໄດ້ ໄດ້ ເປັນບ່ອນອີງທາງດ້ານກົດໝາຍເນາະ. ແຕ່ກໍລະນີເຮັດຢາເນາະ ຕັກເທື່ອລະໜ້ອຍເອົາເນາະ ບ່ອນນັ້ນເອົານັ້ນ ນັ້ນນະ ຕົກເນົ່າຫວາ ເວລາທີ່ນ້ຳຝົນມັນຕົກເນົ່າ ເນົ່າ ມັນບໍ່ແຫ້ງ ບໍ່ແຫ້ງ ບໍ່ໄດ້ມາ ຊ່ວງທີ່ຜ່ານມາກໍມັນເອົາແບບນ້ຳຝົນນະເນາະ ເວລາຕາກກຳລັງແຕ່ລະບໍ່ຖືກກຶບຝົນມາແລ້ວ ເຮົາບໍ່ທັນ ບ້ານນີ້ມັນຕົກຕະຫຼອດເນາະ ອາທິດໜຶ່ງສອງສາມເທື່ອ ເອົາ ລົງມາຈາກເຮືອນຢູ່ພຸ້ນເລີຍຫວາ ໂດຍ ອັນ ປູກເຮືອນຢູ່ນຳໝໍເຂົາເຈົ້າຫັ້ນເລີຍ ໂດຍ ກະເປັນເຮືອນແມ່ເຈ້ຍແຫຼະ ປູກໃຫ້ນະ ອັນກະເປັນເຮືອນແມ່ເຈ້ຍ ເປັນເຮືອນອັນ ແມ່ນ້ຳບຸນຫຼອດເຈ້ຍ ຢູ່ລູກເບຍລູກບໍ່ຕ້ອງກິນດອກ ເພິ່ນກໍສົ່ງເງິນມາ ໂອ້ ແຕ່ກີ້ນະ ເພາະນັບແຕ່ເລີ່ມອັນ ເລີ່ມເຮືອນຫຼັງນ້ອຍໆ ອັນຂອງເລື່ອງລຽນກັນມານະ ເພາະເປັນຕູ້ເປັນຕູ້ມານະ ແມ່ເຈ້ຍ ພໍ່ສົມແພງ ຍາແມ່ຕູ້ບຸນເລີດ ແລ້ວພໍ່ແຊງໝົດເລີຍ ແມ່ພໍ່ຂຽນ ໂດຍ ໃສ່ສະຖາບັນເນາະ ໂດຍ ຕອນນັ້ນມຸງ ຈົນໄດ້ເຮືອນຫຼັງໃຫຍ່ ຫຼັງໃຫຍ່ເຂົາເຈົ້າຂຶ້ນໄປຢູ່ເທິງໝົດແລ້ວ ພວກລູກຍັງຢູ່ຫຼັງເກົ່າ ຢູ່ປ່າແທ້ໆກໍຍັງມີຢູ່ ກະຍັງ ແຕ່ວ່າເຮົາທ່ຽວມາເອົາເຂົ້າເອົານ້ຳບໍ່ ບໍ່ຍອມມາບໍ່ ກະແມ່ນແຫຼະ ກະຍັງບໍ່ທັນໄດ້ມາ ຄືວ່າວິຖີຊີວິດເຂົາເນາະ ເລື່ອງປະມານເປັນຄົນພຸ້ນແຫຼະພໍ່ເອີຍ ບໍ່ກິນມັນກະເອົາກິນໄປ ແຕ່ວ່າກໍບໍ່ໄດ້ບັງຄັບ ແມ່ນເນາະ ແຕ່ວ່າເຂົ້າຫານ້ຳຢູ່ບໍ່ ໂອ້ ບໍ່ຍອມມາ ມາກໍມາເປະເຂົ້ານ້ຳໄປ ແລ້ວພໍ່ເຖົ້າຈັນເຖົ້າກວ່າໝູ່ ແມ່ນ ຍັງຢູ່ຫວາ ລູກກະສົ່ງເສີມເຮົາແຫຼະ ຄັນວ່າເອົາມາຂາຍ ຂາຍລູກກະຊື້ໃນລາຄາທີ່ວ່າແພງ ຢ່າງເຂົາສົມທຽບນະ ສົມມຸດເຂົາໄດ້ຊີ້ນໝູມາ ລູກກະຊື້ມາເອົາໄວ້ປັນໃຫ້ເຂົາກິນ ແລ້ວກະລູກຊື້ໃນລາຄາທີ່ແພງກວ່າທີ່ວ່າເຂົາເຈົ້າເອົາໄປຂາຍທາງນອກ ເຮືອເປໜຶ່ງນີ້ໄດ້ແຕ່ດຳແສນຊີ້ນະເນາະ ແລ້ວເຮົາຊື້ນີ້ເປັນ 3-4 ແສນຊີ້ນະ ເຮົາເຂົ້າເບິ່ງຢູ່ໃນຕົວເອງເລີຍວ່າ ໂອ້ ໄປຂາຍທາງນັ້ນມັນໄດ້ສ່ຳນີ້ ມາສ່ຳນີ້ໄດ້ສ່ຳນີ້ນະ ຊື້ແລ້ວກໍຊື້ມາໄວ້ໃຫ້ເຂົາລູກຫຼານໄດ້ກິນເນາະ ລູກເປັນຮອດ 20 ຄົນພຸ້ນເນາະ ແມ່ນເນາະ ແລ້ວເຂົາເຈົ້າກໍກິນສາມຄາບຄືເຮົານີ້ຫວາ ແມ່ນ ເຊົາສວຍແລງ ເຊົາສວຍແລງ ແລ້ວເປັນຜັກເປັນໝີ່ເຂົາເຈົ້າກໍກິນເນາະ ຄືໄປເຊັດເຂົາມັກປາດຸກຢູ່ ຂາຍປາ ຂາຍນີ້ໄດ້ ແລ້ວຊິໄປຊື້ປາດຸກລົງອັນຄອງໃສ່ໄກ່ຫັ້ນເດ ລົງຄອງໃສ່ໄກ່ຫັ້ນ ແລ້ວກະ ຄອງໃສ່ໄກ່ຢູ່ເຮັດໄວ້ຫັ້ນນະ ໂດຍ ອັນເປັນຂອງອັນແມ່ເຈ້ຍແຫຼະ ເພິ່ນຈົກໄວ້ຫັ້ນເລີຍ ບໍ່ໄດ້ໃສ່ຜ້າຢາງຕິ ບໍ່ ບໍ່ໄດ້ໃສ່ ທຳມະຊາດນະ ດູດນ້ຳໃສ່ເນາະ ໂດຍ ເພາະວ່າລູກຄິດວ່າ ຄັນນ້ຳແຫ້ງໄປນີ້ແລ້ວ ລູກຊິ ຄືວ່າຂາຍຢູກຂາຍຢາແລ້ວກໍຊິເອົາປູນມາເທແລ້ວບໍ ເທແລ້ວກໍກໍ່ ອັນ ເອົາຂຶ້ນຂ້າງໆນະ ເພາະວ່າຄັນເອົາຜ້າຢາງມັນກະບໍ່ກຸ້ມຕະຫຼອດໄປເລີຍ ມັນກະຍັງມີຂາດ ບາງເທື່ອເຂົາເອົາ ຄືວ່ານະ ເຂົາບໍ່ຮູ້ຫຍັງບໍ ແຕ່ວ່າເຮັດບ່ອນລະບາຍນ້ຳ ແມ່ນ ເອົາວິຊາການກະສິກຳໄປເບິ່ງນຳຄື ແບບວ່າໃຫ້ມັນໄຫຼອອກນະ ໂດຍ ມັນເຮົາຢາກລ້າງບໍ່ໃຫ້ມັນເໝັນນະ ມັນບໍ່ເທົ່າ ມັນອັນນັ້ນມີແສງເນາະ ບໍ່ຄັກປານນັ້ນ ເອົາຊອກແມ່ແດງ ແຕ່ກີ້ແມ່ແດງພໍລ້ຽງ ເອົາແມ່ແດງໄປລ້ຽງນະ ບໍ່ໃຫ້ມັນກິນ ໂອ້ ຫ້ອຍປັງ ຫ້ອຍ ຫ້ອຍ ມັນຍັງຄ່ອຍກິນໝົດດີໆ ຫ້ອຍ ແລ້ວເປັນວິຕາມິນ ຫ້ອຍນີ້ ຫ້ອຍນີ້ກ້ອຍອັນເປະໜ້າຕິ ໄປລົງຫັ້ນກໍໄດ້ ລົງນອກຫັ້ນ ເຮົາລ້ຽງຫ້ອຍກິນໄດ້ ເອົາຫຍ້າໃຫ້ງົວ ໂດຍ ກິນມັນດີໆ ໃບແປ້ງນອກແປ້ງນົວໄປປູກແລ້ວບໍ່ ເນາະ ບໍ່ໄປປູກ ໃບແປ້ງນົວ ໃບອັນໃຫ້ມັນກິນ ພໍເຮັດໝົດແລ້ວ ເຮັດໄດ້ແລ້ວ ລ້ຽງຈະແພງ ໂອ້ ເລີ່ມປາກແລ້ວ ກໍຢາກລົມເຮົາເນາະ ອັນນີ້ແມ່ນຈະທຳ ປາກໄດ້ແລ້ວບໍ່ ອ້າຍແມ່ກໍປາກແລ້ວຫວາ ມາຫາກໍປາກແລ້ວ ເຮົາປາກ ລົມແລ້ວຫຼາຍໆ ມັນລົມ ງອກໆໆ ກິນກຸ້ງແລ້ວປາກເປັນເດີ ການຊິດອັນ ຄິດອັນ ພັນແມັດ 2,000 ແມັດລິດ ອຸ່ນຂຶ້ນມັນຢູ່ນີ້ນະ ຍາກຕົວເນາະ ແຊ ຊິໄດ້ໄປແວ່ FC ຫຼັກ 18 ແດ່ນີ້. ໄປແວ່ FC ນ້ຳປຸ້ຍແດ່ນີ້. ແມ່ວ່າມາທາງດີເດ້ ລາງເທື່ອກໍແມ່ໄດ້ໄປຢູ່ແລ້ວ. ໂດຍ. ກາຍບ່ອນນ້ຳປຸ້ນ ໄປໄດ້ແລ້ວ ແລ້ວຄ່ອຍຟັງ. ບໍ່ໄກ ບໍ່ຮອດນ້ຳປຸ້ນ. ຕື່ມໜ້ອຍໜຶ່ງຊິຮອດນ້ຳປຸ້ນ. ໂອ້ ຍັງບໍ່ຮອດນ້ຳປຸ້ນວ່າທາງເຂົ້ານະ. ກິນໝົດກ່ອນ. ຄັນເຮົາລຸກທາງເຊຍໄປນະ. ແລ້ວເຮືອນລູກຢູ່ໂພນທອງພຸ້ນບໍ່? ໂດຍ ເຮືອນລູກຢູ່ໂພນທອງ. ດຽວນີ້ອັນ ໂພນທອງກໍກະໄດ້ເອົາໄປເຮັດນ້ຳລິນນະເດ້. ອໍ ນ້ຳລິນຍັງໃຊ້ໄດ້ຢູ່ບໍ່? ກໍໃຊ້ໄດ້ເບິ່ງ ໂອ້ ບໍ່ໄດ້ເລີຍ. ຂອງກະແດງເຮົາ ວ່າເຂົາເຈົ້າບໍ່ໄປອະນາໄມຫົວງານເນາະ. ອີ່ມ. ອີ່ມແລ້ວເນາະ. ເອີ ແມ່ນລະ. ອີ່ມແລ້ວ. ເອີ ໃຫ້ສ້າງກອງທຶນບໍລິບັດນ້ຳລິນ. ເອົາກິນນ້ຳ ໄປເອົານ້ຳເຂົ້າມາໄດ້ເດ້ລູກ. ເອີ ພວກກະແດງພໍໄປ ເອີ ພໍມັນຍັງເຂົ້າມາ ເຂົາໄປຕັດຖິ້ມໝົດແລ້ວ. ຕັດເອົານະ. ກໍຕັດທໍ່ເນາະ. ຕັ້ງແຕ່ບໍ່ ເຂົາເວົ້າກັນໝົດແລ້ວ ເວລາເຮັດແລ້ວກໍເຮັດສັນຍາກັນຄັກແນ່ ວ່າສຸດທ້າຍກໍຢາກກິນນ້ຳກໍປັ່ນກິນຊີ້ນະ. ໂອ້ ສ່ວນບໍ່ເປັນເຈົ້າແລ້ວມັນກໍຍາກເນາະ. ໂດຍ ເພາະວ່າເພິ່ນກໍໄປສ້າງນ້ຳບາດານ ບໍ່ແມ່ນໄປສ້າງນ້ຳບາດານ ສ້າງນ້ຳລິນເນາະ ພໍ່ເນາະ. ຢູ່ໃນຊົນນະບົດ. ໂອ້ ເຂດເມືອງຜາລາຍຈັກໝູ່ບ້ານກໍ ຜາລາຍມີ 21 ບ້ານ. 21 ບ້ານເນາະ. ໄຊຍະບູລີ 24 ບ້ານ. ໜອງພຽງ ໜອງພຽງນີ້ 19 ບ້ານ. ຮູ້ຈັກເອົານ້ຳມາເຜື່ອແລ້ວເດ້ ມາເອົາມາເຜື່ອໃຫ້ພໍ່ໃຫ້ແມ່ເຜື່ອ. ນີ້ແຫຼະຄວາມການຮຽນຮູ້ຂອງເຂົາ. ບ້ານນາຕຸງ ບ່ອນໝໍ້ໄຫຼຫັ້ນ ໄປເຮັດນ້ຳລິນໃຫ້ໄດ້ນະ. ອັນນີ້ຍັງໃຊ້ປັດຈຸບັນນີ້ໄດ້ນະ. ໂອ້ ຈົນຮັກສາດີຈຸ. ນ້ຳງາມ ຮຽນຫຼາຍກວ່າເນາະ ເຮັດນັ້ນນະ. ແມ່ນ. ເປັນນ້ອງໃຫຍ່ຢູ່ໝໍ້ບ້ານກໍ ລົດກາແດງເຮົາເປັນຄັນທີສອງເລີຍເຂົ້າໄປຫັ້ນນະ. ໂອ້ ຍັງເອົາຊາວບ້ານຂີ່ເລາະໄປເລາະມາຫັ້ນນະ ເຂົາບໍ່ເຫັນລົດ. ນ້ອງ ບໍ່ແມ່ນນ້ອງສຽງຫັ້ນນະ ເຂົາເອີ້ນ. ແມ່ນແຫຼະ ນ້ອງພື້ນບ້ານເຂົາເຈົ້າຫັ້ນນະ. ນ້ອງພື້ນບ້ານ ມີຖ້ຳມີຫຍັງເດ້ກໍ ເອີ ນ້ອງເຂັດນ້ອງຢຳເດ້ ເຂົາເຈົ້າຈື່ເດ້. ເປັນນ້ອງສຽງ. ແຕ່ວ່າດຽວນີ້ບໍ່ຈື່ກັນໝົດລະຕິ ຫຼາຍປີລະ. ນ້ອງສຽງກໍມີດອກບົວ ມີ ຍ່າງໄປເດ້ ບໍ່ໄດ້ຂີ່ລົດເດ້. ໂອ້ ເອີ ໄທບ້ານເອົາລົດ ເອົາລົດໄຖນາມາຕາງເອົາ. ໂອ້ ຕອນນັ້ນໄຟກໍບໍ່ເຂົ້າດ້ວຍເນາະ. ບໍ່ມີຫຍັງເລີຍ. ມັນທາງແດງໆ ມາບ້ານບໍ່ໄດ້ ມັນເກືອບອອກດອກ. 9 ໂມງ 10 ໂມງເດ້ ໄປນະ. ລູກເລີຍຍອມອີ່ແມ່ຄືອັນແມ່ເຈ້ຍ. ເອົ້າ ເບິ່ງແນວໃດກໍຄື ຄືກັນເນາະ. ສ່ຽວກັນເດ້ ເນາະ ສ່ຳກັບອ້າຍກັບນ້ອງກັນແທ້ໆ. ໂອ້ ເວລາເພິ່ນເຂົ້າໂຮງຮຽນເພິ່ນຮັກແພງກັນ. ຕົວແຊບຂະໜາດເນາະ. ເອີ ກິນມາຫຼາຍບ່ອນເລີຍນີ້. ມາຂະໜາດເນາະ. ແມ່ນ ໄດ້ມາວຽກທາງໃດມານຳກັນ. ເຂົາ ໃນບ້ານອັນບຸນສ້າງຫັ້ນແຫຼະ. ພໍກັນຂຶ້ນມາ ເຈົ້າອັນຜູ້ຊາຍມາແດ່ ຄືວ່າເອົາຜູ້ຊາຍມາກິນເຫຼົ້າແລ້ວມັນເມົາ ມັນລຸຍຸຍະນະ ພໍຕ້ອງເບິ່ງ. ບໍ່ເປັນລະບຽບບໍ່? ແມ່ນແຫຼະ ຄືນີ້ຄັນເວົ້າເຫຼົ້ານີ້ຄືເລາະກາງທາງພຸ້ນເນາະ. ໂອ້ຍ ຢ້ານເນາະ. ແນ່ ອັນນັ້ນລູກກໍວ່າ ຢາກເອົາເຂົ້າໄປເປີດຫູເປີດຕາຢູ່ ແຕ່ມັນບໍ່ອັນນັ້ນ. ເຂົາຄຸມບໍ່ໄຫວເນາະ. ຄັນເວົ້ານູນຊະວ່າ ລາວນີ້ບໍ່ເປັນຫຍັງ ເວົ້ານູນ ແຕ່ວ່າບໍ່ຖືກນາງຄິດນີ້. ໂອ້ ບໍ່ເຂົ້າກັນ ບໍ່ເຂົ້າກັນ. ຄັນມານູນມາລະ ມື້ນີ້ບໍ່ໄປ. ໂອ້ ແລ້ວມານູນໃຫ້ຍອມ ແມ່ບໍ່ເຫັນເບິ່ງແມ່. ຄົນຮັກ ເອົາ ກິນນິດດຽວ. ແລ້ວອັນເມຍລູກພໍ່ເລີຍແມ່ເດີ ເຂົ້າໃຈແມ່ໄດ້ ເຈັບຄໍເລີຍ ໄປອັນຖືກບຸນເລີຍເນາະ ໄປກ່ອນໃສ່ກິນ. ເອີ ຕິດເອົາເຄື່ອງອອກມາໄວ້ ອັນນັ້ນ ຂ້ອຍບອກລືມໄປໃນຫ້ອງນ້ຳ ໄປເອົາເດີ ຫ້ອງຕິກເດ້ ຫ້ອງນ້ຳນະ ສະລິດລືມນະ ຫ້ອງຕິກອະ ກໍມັນຕິກເລີລີນີ້ແຫຼະ. ແຕ່ວ່າສອງຄົນນີ້ກໍເຂົ້າລະບຽບຢູ່ເນາະ. ໂດຍ ແມ່ນແຫຼະ ສອງຄົນນີ້ໂອເຄ ລັອກເອົາຊ້ຳ. ແມ່ນແຫຼະ. ພີ່ນ້ອງເອີຍເນາະ ແລ້ວເຮົາກໍກິນເຂົ້າ ຖືວ່າສຳເລັດພີ່ນ້ອງເອີຍເນາະ ຖືວ່າອາຫານຄາບນີ້ແຊບ ແລະກໍມີຄຸນຄ່າທີ່ສຸດເລີຍພີ່ນ້ອງເອີຍ. ຂໍໃຫ້ຢູ່ໃນປະຫວັດສາດ ຂໍໃຫ້ຢູ່ໃນຄວາມຊົງຈຳຂອງພີ່ນ້ອງເຜົ່າຕອງເຫຼືອງ ແລ້ວກໍຂອງບ່າວບຸນນຳ ຂອງລູກຂອງຫຼານຕະຫຼອດໄປພີ່ນ້ອງເອີຍ ຊົ່ວກາລະນານ. ກໍຖືວ່າເປັນພາເຂົ້າທີ່ ຫາອັນປຽບບໍ່ໄດ້ພີ່ນ້ອງ ອັນສຸດທີ່ມີຄວາມໝາຍ ຖືວ່າພໍ່ແມ່ເພິ່ນກໍ ດີໃຈເຂົາເຈົ້າໄດ້ກິນອາຫານ. ໂດຍ ແມ່ນ ອີ່ພໍ່ອີ່ແມ່ນີ້ຕັ້ງໃຈຕັ້ງແຕ່ເຊົ້າເດ້ເນາະ ກຽມເນາະ ບາງຊີ້ນຈະໄດ້ປີ້ງຄືນພີ່ນ້ອງເອີຍ. ກໍຖືວ່າທຳອິດວ່າຊິໄດ້ມາກິນເຂົ້າສວຍເນາະພໍ່ເນາະ ບາດສຸດທ້າຍມາບໍ່ທັນພີ່ນ້ອງເອີຍ. ມາເຊັ່ນນີ້ຈະມາກິນເຂົ້າແລງນຳ. ໂອ້ ພີ່ນ້ອງເອີຍເນາະ ຂອບໃຈທາງພໍ່ວັນນະສິງ ແລ້ວກະ ເດີນທາງດ້ວຍຄວາມປອດໄພເດີ ໂດຍ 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 ຂອບໃຈທາງ ເອົາທອງເຫຼືອງມາຢືມມາຢາມເນາະ. ໂດຍ ໃຈນຳແມ່ເຈວອນເດີ ທີ່ໄດ້ຊ່ວຍ ໂດຍ ຄົນຊ່ວຍຜູ້ທຸກຜູ້ຍາກເນາະ. ໂດຍ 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 ສາທຸເນາະ. ຊີວິດເຂົາເຈົ້າຫາດີຂຶ້ນກັບ ແມ່ນ ພວກເຮົາເດີ. ແມ່ນ ແທ້ຈິງແລ້ວພໍ່ ເວົ້າຄວາມໝົດຊະເນາະ ຄັນຖືວ່າແມ່ຈັນດາລີ ແມ່ເຈວອນນີ້ ແລ້ວກໍມີຫຼາຍໆທ່ານເນາະ ກໍຖືວ່າບໍ່ປະບໍ່ຖິ້ມເດ້ພໍ່. ຄັນຊັ້ນບໍ່ມີ FC ບໍ່ມີທຸກໆທ່ານນີ້ ຖືວ່າບໍ່ເກີດພໍ່. ຊິເກັ່ງສ່ຳໃດກໍເກັ່ງ ລູກຊິອົດທົນສ່ຳໃດລູກກໍອົດ ມັນບໍ່ມີອັນປ້ອນໃສ່ປາກໃສ່ທ້ອງເຂົາ ມັນກໍ ມັນບໍ່ລອດນະພໍ່. ຖືວ່າດີແລ້ວ ເປັນຕົວແທນໃຫ້ແກ່ພັກແກ່ລັດເນາະ. ໂດຍ ແລ້ວຜູ້ທີ່ເຂົາເວົ້າແນວທາງລົບຕໍ່ເຮົາ ເຮົາບໍ່ເປັນຫຍັງ. ໂດຍ ສ້າງເຂົານະພໍ່ເນາະ. ທຳບຸນເພື່ອສັງຄົມເນາະ. ໂດຍ ໂດຍພໍ່. ພະຍາຍາມເຮັດໃຫ້ມັນຖືກລະບຽບກົດໝາຍຫັ້ນແຫຼະ. ໂດຍ ໂດຍພໍ່. ພັດທະນາໄດ້ສ່ຳໃດ ເຮົາກໍດີໃຈນຳເຂົາເຈົ້າແລ້ວເດ້. ໂດຍ ຖືວ່າເຕົ້າໂຮມຄວາມສາມັກຄີເຂົາ. ໂດຍ ຄື ນະໂຍບາຍຂອງພັກຂອງລັດແລ້ວເນາະ. ໂດຍ ມີບາງໜ່ວຍງານເພິ່ນກໍໃຫ້ກຳລັງໃຈວ່າ ໂອ້ ດີລະ ແລ້ວກໍມີຫຼາຍຄົນເພິ່ນກໍວ່າ ຖືວ່າໄລຍະ 3-4 ປີ 3 ປີປາຍເນາະ ເຮົາພັດທະນາໄດ້ສ່ຳນີ້ກໍຖືວ່າດີລະ. ຄືຢູ່ ອະນຸຍາດເນາະ ບໍ່ແມ່ນວ່າສາວນາງສີເດ້ ຢູ່ທາງຝັ່ງໄທນະ ຄຸນພໍ່ບຸນຍືນເນາະ ເພິ່ນພັດທະນາມາ 30-40 ປີແລ້ວຈຶ່ງສຳເລັດພໍ່. ບັດນີ້ເຮົານີ້ຫຼັກ 2 ຫຼັກ 3 ປີສ່ຳນີ້ກໍຖືວ່າເປັນແຕ່ບຸນ ເພາະວ່າມີ FC ນີ້ແຫຼະສຳຄັນ ແລະ ຫຼັກໆ ກ່ອນທີ່ວ່າ ບັດນີ້ເວົ້າເລື່ອງຢາ ຢາຕົວນີ້ມີຫຼາຍບໍ່? ດຽວນີ້ບໍ່? ຕ້ອງໄດ້ຮັກສາໄວ້ເດ້. ດຽວນີ້ລູກກຳລັງຈະເຮັດອັນສວນຟື້ນຟູພໍ່ ເພາະວ່າເຮົາ ປູກເນາະ. ໂດຍ ແມ່ນແຫຼະ. ຂອບອົກຂອບໃຈທຸກທ່ານ FC ສຳຄັນ FC ເນາະ. ສວນຢາພື້ນເມືອງຂອງເຮົາ. ໂດຍ ໂດຍ ພໍ່ ແມ່ນແຫຼະ. ບາງເທື່ອການນຳໄປຢືມໄປຢາມ. ແມ່ນ ແມ່ນ ແມ່ນ. ຢາມັນຊິສູນພັນນະ. ໂດຍ ໂດຍ. ແນວປູກໄດ້ກໍປູກ ເຂົາເຈົ້າອັນເຮັດ. ໂດຍ ໂດຍສະເພາະອັນຢາຮາກດຽວຫັ້ນ ພໍ່ ດຽວນີ້ຫັ້ນຍັງມີຢູ່ຫັ້ນຫ້າຫົກຕົ້ນ ລູກໄດ້ລ້ອມຮົ້ວໄວ້ໝົດເດ້ ພໍຮັກສາໄວ້. ເຜົ່າທອງເຫຼືອງນີ້ເລືອດເຂົາເຈົ້າຈະຈາງບໍ່? ແມ່ນແຫຼະ. ເຂົາເປັນເລືອດຈາງເນາະ. ຈາງ ຈາງ ແລ້ວກະ ເຄີຍເອົາທ່ານໝໍເພິ່ນໄປກວດສຸຂະພາບເຂົາບໍ່? ເຄີຍ. ເພາະວ່າເດັກນ້ອຍທັງສີ່ຫັ້ນ ແລ້ວມີເດັກນ້ອຍທັງສີ່ຫັ້ນ ຕອນໄປເຂົ້າໂຮງຮຽນນຳລູກນະ ລູກໄປກວດເບິ່ງ ກຸບເລືອດດຽວເລີຍພໍ່ ເລືອດ A ໝົດ. ໂອ້ ສີ່ຄົນ. ແລ້ວບັດນີ້ແມ່ເຖົ້າໝີເຈັບໄປເຈາະກໍເລືອດ A. ບັດນີ້ນາງລີນີ້ ອັນໄປເຂົ້າໂຮງໝໍສຸດແລ້ວນີ້ ໄປໃສ່ເລືອດເນາະ ກໍກຸບ A ພໍ່. ລູກຄາດກະວ່າຊິເປັນກຸບ A ໝົດ. ກໍມີແຕ່ເພື່ອນັ້ນກໍກວດຕົວຈິງເບິ່ງເນາະ. ໂດຍ. ລູກຫັ້ນຄັນວ່າມີເງື່ອນໄຂກໍສືບຕໍ່ກໍດີ. ໂດຍ. ເພາະວ່າກາແດງເຮົາຖືວ່າຜູ້ໃດຜູ້ຊາຍກໍແມ່ນສີ່ຄັ້ງຕໍ່ປີເນາະ. ໂດຍ. ຄົບສີ່ຄັ້ງແລ້ວກໍໄດ້ການຍ້ອງຍໍຈາກເຈົ້າແຂວງກໍ ໂອ້ ໂດຍ ໂດຍ ໄດ້ເງິນອີກເນາະ. ໂດຍ. ສືບຕໍ່ສ້າງຕົວນີ້. ໂດຍ ລູກກໍຕັ້ງແຕ່ບໍລິຈາກນຳ ຕອນແຕ່ສະໄໝພໍ່ຢູ່ຫັ້ນແຫຼະ ກໍຖືວ່າເປັນຄັ້ງທີສາມແລ້ວນີ້ ຄືວ່າລູກກໍບໍ່ມີເວລາຢູ່ເດ້ ບາງເພິ່ນລົງມານະພໍ່. ຄັນເພິ່ນລົງມາ ຄັນລູກເຫັນແລ້ວລູກບໍລິຈາກທຸກຄັ້ງພໍ່ເອີຍ. ສ່ວນຫຼາຍມັກໄປພຸ້ນໄປພີ້. ເປັນວັນສຳຄັນຂອງຊາດນະ. ໂດຍ. ມີເງື່ອນໄຂແລ້ວກໍມາໂລດ. ສ່ວນຄູມາບໍລິຈາກເພື່ອສັງຄົມເນາະ. ໂດຍ ໂດຍພໍ່. ເຮັດຮອບດ້ານຫັ້ນແຫຼະ. ໂດຍ ແມ່ນແຫຼະ ຊ່ວຍກໍຊ່ວຍ ຈັ່ງຊີ້ແຫຼະ ລູກກໍໄດ້. ພໍ່ກໍເຂົ້າບຳນານແລ້ວກໍເປັນທີ່ປຶກສາຊ່ວຍ. ໂດຍ ໂດຍ. ຜູ້ສືບທອດ. ໂດຍ. ສືບຕໍ່ກອງທຶນເລືອດ. ໂດຍ ໂອ້ ຂອງປະເທດເນາະ. ໂດຍ ໂດຍ ຂອບໃຈພໍ່ທີ່ອັນໃຫ້ຄວາມຊ່ວຍເຫຼືອໃນມື້ນັ້ນ ໃນມື້ທີ່ສາວລີ ພີ່ນ້ອງເອີຍ ວ່ອງໄວປຸບປັບເລີຍພີ່ນ້ອງເອີຍ ຈະບໍ່ມີອີ່ຫຍັງທີ່ວ່າມາຂັ້ນເວລາ ຖືວ່າ ການຮຽນພວກເຮົາຈະບໍ່ປະຕິເສດ. ໂດຍ. ເວັ້ນເສຍແຕ່ກໍລະນີບໍ່ມີເລືອດ ເລືອດກໍໄດ້ຊ່ວຍລະດົມ. ໂດຍ ໂດຍພໍ່. ບໍລິຈາກເລືອດຊ່ວຍກັນ. ໂດຍ ໂດຍ. ເພາະໂທລະສັບເພາະໄດ້ໂທມາເນາະ. ຈັ່ງຊັ້ນແຫຼະພີ່ນ້ອງເອີຍເນາະ ຂອບໃຈນຳພໍ່ເດີ ແລ້ວກໍແມ່ເນາະ. ຖືວ່າຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ. ສຸດທ້າຍນີ້ຂອບອົກຂອບໃຈທາງພາເຂົ້າພານ້ຳອັນອົບອຸ່ນ ຈາກພໍ່ວັນນະສິງ ແລ້ວກໍແມ່ນາງເນາະ. ຂໍໃຫ້ພໍ່ແມ່ຈົ່ງມີແຕ່ສຸຂະພາບເຂັ້ມແຂງ ເຮົາຫັນໝັ້ນຍືນ ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານດົນໆ ແລະຕະຫຼອດໄປດ້ວຍເທີ້ນ. ສາທຸ ສາທຸເນາະ. ຄລິບນີ້ບ່າວບຸນນຳ ຢາເຮົາຜ່ານ ອຢ. ໂດຍ. ສຳເລັດເນາະ. ໂດຍ ສາທຸພໍ່ເນາະ. ຕໍ່ໄປ. ໂດຍ ຈັ່ງຊັ້ນພໍ່ເນາະ ໂດຍ ບາຍບາຍພໍ່ເອີຍ ໂດຍ ພີ່ນ້ອງເອີຍເນາະ.